ກະທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງ. ຊາວນາງກະແລ່ນໄປຫານ້ອງຕຸກ ຫາກະຮູ້ຈັກຂ່າວວານນີ້ວ່ານ້ອງຕຸກໄດ້ລູກ ພໍ່ແມ່ພີ່ນ້ອງ. ຊາວນາງກະບໍ່ຮູ້ ຊາວນາງກະໄປມື້ນີ້ກະເລີຍບໍ່ເຫັນຢູ່ເຮືອນ ຫາໄປແລ່ນໂທຖາມອ້າຍ ນັ້ນແຫຼະ ອ້າຍບ່າວລາວ ຊາວນາງກະໂທຫາແຫຼະ ລາວວ່າຢູ່ໂຮງໝໍ ໂຮງໝໍແຂວງ. ຊາວນາງກະຄືຊິໄປບໍ່ໄດ້ ເບິ່ງຊາວນາງກະໂທຫານ້ອງກະແຕຢູ່ຕອນນີ້ ໃຫ້ນ້ອງກະແຕເຂົ້າກຸ່ມ ພໍ່ແມ່ພີ່ນ້ອງ. ເປັນໃດ ໄດ້ມື້ໃດກໍຫາ ແມ່ເຮົາບໍ່ຮູ້ຊ້ຳວ່າໄດ້ລູກ. ຊາວນາງໂທຖາມເພິ່ນຢູ່ໂຮງໝໍແຂວງພຸ້ນແຫຼະ ພໍ່ແມ່ພີ່ນ້ອງ. ຊາວນາງກະໂທຖາມເບິ່ງລູກວ່າເປັນຈັ່ງໃດ. ໄດ້ມື້ໃດຫະລູກ? ວັນຫຍັງ? ວັນຫຍັງແຫຼະ? ອ້າວ ມື້ວັນເສົາ ວັນເສົາ. ມື້ວັນເສົາບໍ່ລູກ? ໄດ້ຢູ່ໃສ? ໄດ້ຢູ່ເຮືອນບໍ່? ໄດ້ຢູ່ໂຮງໝໍ. ອ້າວ ເພິ່ນອັນນັ້ນ ພໍ່ແມ່ພີ່ນ້ອງ ເພິ່ນບໍ່ໄດ້ອັນນະ ລູກກະບໍ່ໄດ້ໂທຫາຊາວນາງເນາະ ຊາວນາງກະບໍ່ຮູ້ ບໍ່ຮູ້ວ່າເພິ່ນໄດ້ລູກນະ ໂທຄຸຍກັບລູກຢູ່ຕອນນີ້ຫະ ນາງກະໄດ້ ເປັນໃດ ບໍ່ໄດ້ເມື່ອຍ ບໍ່ໄດ້ມຶນລະຫວາ? ສະບາຍດີ FC ແດ່. ບໍ່ ໂດຍ ສະບາຍດີ. ໂດຍ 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 ມີທັງນ້ອງກະແຕ ທັງນ້ອງຕຸກ ພໍ່ແມ່ພີ່ນ້ອງ. ຊາວນາງກະໂທຖາມເບິ່ງລູກວ່າເປັນຈັ່ງໃດ ເພາະວ່າແມ່ກະວ່າໄປຫາຢູ່ເຮືອນ ຜູ້ເອີ້ນຫາຈົນເມື່ອຍ. ອ້າວ ໄປທາງໃດວະ? ຕຸກ ຕຸກກະບໍ່ເຫັນ. ອ້າວ ຄືວ່າເຫັນໄຂເຮືອນໄວ້ຢູ່. ເຈົ້າເມືອຢູ່ເຮືອນຍ່າບໍ່? ບໍ່. ອ້າວ ເຮົາບໍ່ໄດ້ຢູ່ໄພເດ້ ເຮົາເມືອ. ບໍ່ໄດ້ຢູ່ໄພ. ໝໍເພິ່ນບໍ່ໃຫ້ຢູ່. ແລ້ວສັກຢາເອົາ. ຊິໄດ້ມາມື້ໃດຊະບາດນີ້? ຍັງບໍ່ຮູ້ ຍັງໄດ້ໃສ່ເລືອດສາມຖົງ. ໃສ່ເລືອດສາມຖົງພຸ້ນ. ໃສ່ຈັກຖົງແລ້ວຕອນນີ້ຫະ? ຫາກໍໄດ້ໃສ່ຖົງດຽວ. ເບິດມື້ວານນີ້. ປະລູກເຈົ້າໄດ້ໃສ່ຢູ່ໃສຊະລູກ? ຫັ້ນນະ ພໍ່ແມ່ພີ່ນ້ອງ ລູກເພິ່ນກໍໄດ້ ແຕ່ແພງໃຊ້ແຍງໃຫ້ເບິ່ງ ຈຸບເຈືອແດ່ລູກ. ໃຫ້ເບິ່ງຫຍັງເອີຍ ໝໍນະ ລາວບໍ່ຢາກເບິ່ງເດ້ນະ. ລູກ ບອກໃຫ້ເບິ່ງລູກ ເວົ້າວ່າເບິ່ງລູກແດ່ວ່າ. ດຽວສົ່ງໃຫ້ແມ່ນາງ ດຽວສົ່ງຮູບໃຫ້. ເດ້ ນ້ອງກະແຕກໍໄດ້ ພໍ່ແມ່ພີ່ນ້ອງ. ອ້າຍ ສະບາຍດີລູກ. ໂດຍ ສະບາຍດີ. ໂດຍ ໂດຍ. ເປັນຈັ່ງໃດ ອັນນີ້ຫັ້ນ ຍ່າງໄດ້ແລ້ວເນາະ ແຕ່ຍ່າງໄດ້ແລ້ວ. ດຽວໆ ເຂົ້າໃນກ່ອນ ດີໆ ມັນປວດ. ອ້າ ໂພງມືຄົນນ້ອຍ ພໍ່ແມ່ພີ່ນ້ອງ ໂພງມືຄົນນ້ອຍ ກະດາວກະດາຍຢູ່ ໂອ້ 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 ໂອ້. ຜູ້ຍິງຫຼືຜູ້ຊາຍນີ້? ຜູ້ຍິງ. ຫັ້ນ. ຜູ້ຍິງ ຄວາມອ້ວນຄວາມໃຫຍ່ເນາະລູກຫະ. ໂອ້ ຍ່າງໄດ້ລະຂາໂຕຫະ. ຍ່າງໄດ້ແດ່ແລ້ວ. ນີ້ແຫຼະ ບອກທີ່ນີ້ວ່າ ຈະແມ່ນເພິ່ນຊິລຶກມື ບອກເພິ່ນວ່າ ຜູ້ອຸ້ມລູກແລ້ວ ພໍ່ແມ່ພີ່ນ້ອງ ຜູ້ ໂອ້ ໂອ້ ອຸ້ມລູກແລ້ວ. ເພິ່ນເອົາລູກເພິ່ນກິນນົມບໍ່? ໃຫຍ່ເນາະ. ເອົາມາໃຫ້ແມ່ນາງບໍ່? ຕຸກ ໃຫ້ແມ່ນາງບໍ່ລູກຫາ? ເອົາໃຫ້ແມ່ນາງເບິ່ງແດ່ລູກນະ. ເອີ ຢ່າມັນນະ ກິນນົມກ່ອນ. ໃຫ້ລູກດູດນົມ. ໂອ້ຍ ດູດຍັງບໍ່ເປັນດອກ. ເອົ້າ ແມ່ກໍຄຸມ ເອົ້າ ແມ່ກໍຄຸມລູກດູດນົມ. ເອົ້າ ເອົ້າ ດູດຢູ່ບໍ່ລະຕຸກ? ມັນກະຄ່ອຍດູດໄປຫັ້ນແຫຼະລູກ. ຕ້ອງອັນນັ້ນແຫຼະ ນົມກໍຕ້ອງ ເຮົາຕ້ອງ ດຽວ ຫັ້ນ ຕ້ອງປິດໄມກ່ອນເດີແມ່ ເພາະວ່າໄດ້ຍິນສຽງເພິ່ນປະກາດດັງ ມັນຊິລົບກວນ. ເອົາຮ່ອນເຂົ້າໄປຕຸກເອີຍ ຢ່າຮ່ອນມັນຫຼາຍໆ ຮ່ອນເຮັດຫຍັງ? ຈັກໜ້ອຍມັນຊິຕິດນະລູກເອີຍ. ເອົາ ໂອ້ຍ ນາງກໍເລີຍ ແມ່ກໍວ່າຊິໄປຫາ ແມ່ກໍວ່າຊິໄປຫາເພິ່ນ ບັດຢ່າວ່າຢູ່ສະຫວັນ ຢູ່ເຊໂນນີ້ ໃຄແນ່ວ່າຂີ່ລົດໄປ ນີ້ບັດໂທຖາມຫາອ້າຍ ອັນບ່າວລາວ ບັດວ່າຢູ່ສະຫວັນພຸ້ນນະ. ໂອ້ຍ ບໍ່ໄດ້ໄປແລ້ວ ບໍ່ກ້າໄປ ວ່າໄປຢ້ຽມນ້ອງກະແຕ ຕອນນັ້ນກໍຍັງຂີ່ລົດສາຍທາງໄປ. ມັນສວຍແຫຼະນີ້ ລົດສາຍທາງວິດແຫຼະ. ຢ່າຊິກຫຼາຍ ຢ່າຊິກຫຼານ ຢ່າຊິກຫຼານນ້ອຍຫຼາຍ ມັນຊິລືມມືນະ. ໂອ້ຍ ປົງລົງໂລດ ບໍ່ໄຫ້ກໍປົງລົງໂລດ. ໃຫ້ມັນກິນແລ້ວມັນບໍ່ໄຫ້ ແລ້ວກໍປົງໃຫ້ມັນນອນແຫຼະລູກເອີຍ. ຢ່າຊິໄປອຸ້ມໄວ້ແບບນັ້ນ. ບໍ່ ຕອນນີ້ເພິ່ນຍັງເຫີຢູ່ເດ້ ເພິ່ນຍັງມ່ວນນຳລູກຢູ່. ບາດແລ້ວເພິ່ນເມື່ອຍ ເພິ່ນຊິອັນນັ້ນໂລດ. ຖ້າເບິ່ງບັດອັນ ບັດເພິ່ນເມື່ອຍ ພໍ່ແມ່ພີ່ນ້ອງ ເພິ່ນຊິຫາຄົນມາເອົາ ເພິ່ນເມື່ອຍ. ຕອນນີ້ໃຄຢູ່ ຕອນນີ້ຫະ ມັນຍັງໃໝ່ຢູ່. ໄປນອນ ໄປເຮືອນປານໃດກໍໝໍແຂວງ ໄປບ້ານນີ້ບໍ່ເລີຍ? ໄປມື້ວານ ບໍ່ ມື້ຕັ້ງແຕ່ມື້ເພິ່ນໄດ້ພຸ້ນໃດ໋. ໄປແຕ່ມື້ວັນເສົາພຸ້ນ. ແມ່ນ. ສຽງຫຍັງບໍ່ແຕ່? ເຂົາປະກາດບຸນ ມີບຸນໃຫ້ນະ. ມັນລະເຂົ້າຢູ່ຈອບໆຢູ່. ປ້າ ໂພໆໆ ພໍ່ແມ່ພີ່ນ້ອງ ແອະໆ ແລ້ວລູກ ໃຫ້ມັນກິນນົມແລ້ວໃຫ້ມັນນອນ. ເອົາມັນກິນນົມແລ້ວເອົາມັນນອນລູກເອີຍ. ມັນໄຫ້ບໍ່ຕຸກ? ຈັກມັນເບິ່ງຫຍັງ ຈັກມັນເບິ່ງ ໂອ້ ຜູ້ຫຍອກລູກແຫຼະ ເຮັດໃດມັນຊິຮູ້ ໃຫ້ມັນກິນນົມແລ້ວມັນນອນ ແມ່ເວົ້າຫັ້ນ ມັນບໍ່ຈັກດອກເຈົ້າຫຍອກຫັ້ນ. ອັນໂຕຫັ້ນຍ່າງ ອັນຍັງໃສ່ໄມ້ນຳບໍ່ແຕ່? ບໍ່ ບໍ່ຢາກນັ່ງປານໃດແລ້ວ. ລະວັງ ສຽງລູກເພິ່ນໄຫ້ ລະວັງເດີລູກເອີຍ ຍ່າງກໍໄດ້ຈະນັ້ນຫຼາຍໆ ມັນຊິໄປຈຶ່ງແຮງຫຼາຍ ຢ້ານມັນຄົດ ຢ້ານມັນອັນນັ້ນຫັ້ນແຫຼ້ວ. ເດັກນ້ອຍມັນຍັງບໍ່ຈັກຫຍັງ ພໍ່ແມ່ພີ່ນ້ອງ ແພງ ແພງ ແພງຢູ່ບໍ່ຕຸກ ຕຸກເອີຍ ແພງຢູ່ບໍ່? ເອີ ລູກເພິ່ນກໍໄຫ້ ພໍ່ ລູກເພິ່ນໄຫ້ແລ້ວ ພໍ່ແມ່ພີ່ນ້ອງ ເພິ່ນໃຫ້ ດູດນົມຫັ້ນໄຫ້ແລ້ວລູກເພິ່ນກໍເລີຍ ໂປ້ໄຫ້ອີກແລ້ວ ສຽງເພິ່ນ ໂອ້ ເອົາຜ້າແຜ່ປົກຈົບເຈືອເດີ ກະໂຕຄົນຫັ້ນເດີ ເອົາປົກຈົບເຈືອແດ່ລູກເອີຍ ຫົວມັນກະປົກເອົາຈົບເຈືອ ໄປຊິໄປຜຶ່ງອອກແບບນັ້ນ ໂຕກະໄດ. ໂອ້ຍ ຫົວພີ່ຊ່າງເຜີຍໄປເບິດ ຕັນຕິກະຫໍ່ມາແຕ່ຫົວພີ້ແຫຼະລູກ ຫົວຄົນນ້ອຍຫັ້ນ. ຍັງບໍ່ອອກດອກນົມກະໄດ້ ໂອ້ ເບິ່ງນີ້ ໂອ້ ສຽງໄຫ້ເລີຍລູກເພິ່ນ. ແນມຫາໃຜບາດນີ້? ແມ່ກໍແນມຫາແລ້ວ ແນມຫາພໍ່ບໍ່ແມ່ກໍ. ພໍ່ເຈົ້າກໍຢູ່ຫັ້ນບໍ່ຕຸ? ຮະ? ແມ່ບອກວ່າເອົາຜ້າແຜ່ຫັ້ນຫໍ່ຫົວມັນຈົບເຈືອລູກ ມັນໜາວໄດ໋ຄົນນ້ອຍຫັ້ນ. ມັນບໍ່ເປັນເຫັດຊ້ຳຫັ້ນ. ໃສຜົວເຈົ້າຢູ່ໃສ? ມາຫໍ່ຈົບເຈືອແຫຼະລູກ ມັນຊິໄປຜຶ່ງໄວ້ຢູ່ແບບນັ້ນ. ເຈົ້າລະໄປຜຶ່ງອອກເບິດແບບນັ້ນ. ປິ່ນມາແລ້ວລູກ ມາ. ສະບາຍດີ. ໂດຍ ໂດຍ ນີ້ມາເວົ້ານຳແດ່ ນີ້ມານີ້ ນີ້ ໂປ້ ໃຫຍ່ເດ້ລູກເພິ່ນນະ. ລ້ຽງຫຼານບໍ່ເປັນເດ້ເຮົາ. ລ້ຽງຫຼານບໍ່ເປັນໄດ໋ເຮົາຫວາ. ບໍ່ເຄີຍອຸ້ມ. ລ້ຽງຫຼານບໍ່ເປັນໄດ໋ຫວາເຮົາຫະ. ໂອ້ ອິນເດຍລ້ຽງຫຼານບໍ່ເປັນໄດ໋ເຮົາຫວາ. ປ້າ ເບິ່ງແດ່ຫົວ ມັນເຮັດຊ່ຳລູກມັນ 2-3 ເດືອນແລ້ວແຕ່ ໂອ້ຍ ຢາກຢູ່ໃກ້ເດ້ ຊິຫໍ່ໃຫ້ເບິ່ງນີ້ເດ້. ບໍ່ເປັນເອົາແຫຼະ ພໍ່ແມ່ພີ່ນ້ອງ. ເອີ້ນໃຫ້ເຂົາມາຫໍ່ ໃຫ້ເຂົາອັນນັ້ນໃຫ້ແຫຼະລູກເອີຍ. ເຈົ້າຄຸມໃຫ້ແຕ່ມັນກິນນົມຫາ. ໂອ້ຍ ເດັກນ້ອຍ ລູກກະໄຫ້ນະ ບໍ່ເປັນເອົາລູກ ພໍ່ແມ່ພີ່ນ້ອງ ບໍ່ຈັກແນວຊິເຮັດ ກະປົກກະຕິແຫຼະ ຍັງນ້ອຍເນາະ ລູກໄຫ້ແລ້ວກະບໍ່ຈັກແນວເຮັດໄດ້ບາດນີ້. ເປັນໜ້າປິດ ຈັກໜ້ອຍບັດເຮັດໃດໆກະລູກບໍ່ເຊົາໄຫ້ ຈັກໜ້ອຍກະໄຫ້ແຫຼະຫະ. ໃຫ້ນະຫັ້ນ ໃຫ້ແມ່ເຈົ້າຫັ້ນ. ໃຫ້ຄົນຢູ່ໃກ້ນັ້ນເດ້ໄປເອີ້ນລູກເອີຍ. ເອົາປົງໃຫ້ມັນ ເອົາປົງໃຫ້ນອນ ເບິ່ງໃນມືໄປຊ່າງຫັ້ນກໍເອົາອອກຈົນເບິດ. ປົກ ເອົາຜ້າຫົ່ມປົກມືຫັ້ນລູກ. ຈັ່ງໃດ ຈັ່ງໃດຊິເວົ້າ. ໄດ້ຫັ້ນແຫຼະ ຊື້ເຄື່ອງປ້ຳມາປ້ຳ. ນົມມັນເບັງບໍ່ແຫຼະ ຢ້ານມັນຍັງບໍ່ອັນນັ້ນ ມັນຫາກະໄດ້ ວັນເສົາ ວັນທິດ ວັນຈັນ ຫາກໍໄດ້ສາມມື້ ພໍດີນົມມັນມາໄດ້ນີ້ ຈັກມັນໄດ້ຂັ້ນນົມມັນຫຼືບໍ່? ບີບໄດ້ລູກເອີຍ ຖ້າມັນດູດບໍ່ໄດ້ໄດ້ ຄົນນ້ອຍຫາ ເຈົ້າຕ້ອງໄດ້ບີບນົມເຈົ້າ ມັນຈຶ່ງຊິດູດໄດ້. ຊິຫົວຢູ່ດອກເຕ້ ຕຸກເອີຍ ຕຸກ. ໄຄຢູ່ ອັນນີ້ມັນຍັງອັນນັ້ນດີແຫຼະລູກເອີຍ ມັນອັນນັ້ນແຫຼະ ມັນໄດ້ວິດແລ້ວກໍມີແຮງແຫຼະ. ແມ່ກໍວ່າຊິໄປມື້ນັ້ນມື້ນີ້ ມື້ນັ້ນມື້ນີ້ ລະຄາຢູ່ເລື້ອຍໆ ຈັກໜ້ອຍບຸນແຈກ ຈັກໜ້ອຍຄົນຕາຍ ຈັກໜ້ອຍປີສັງພຸ້ນ ຈະຊິໄປແຫຼະ. ມັນເລີຍຈັ່ງໄປ ໄປຫຼິ້ນ ເພິ່ນພັກໂຮງຮຽນເດ້ ວັນທີ 26 ຈັ່ງໄປ. ລ້ຽງຫຼານບໍ່ເປັນໄດ້ຫວາ ເຮັດໄດ້ບາດນີ້ຕຸກ ອຸ້ມບໍ່ເປັນຫວາ. ໃຜແນ່ຢູ່ນຳເພິ່ນ? ຍ່າກໍໄປບໍ່? ມີແຮງແຫຼະ ມັນກະອັນນັ້ນແຫຼະ ແຕ່ເອີຍ ແມ່ກະນະ ກະຫ່ວງ ຄິດຫ່ວງມັນຢູ່ ຕອນຍັງບໍ່ໄດ້ ກະຄິດຢູ່ວ່າ ເດືອນນີ້ແຫຼະມັນຊິໄດ້ ໄດ້ ແຕ່ພໍດີເດືອນນັ້ນຊິເບິດເນາະ ຂອງເບິດວານນີ້ເດືອນນະ ໄດ້ມື້ 14 ຫັ້ນນະ ຫາພໍ່ແມ່ພີ່ນ້ອງ ຜູ້ ເປັນຕາຊັງເດ້. ຈັກໂລກໍຕຸກ? ຮະ? 2 ໂລເຄິ່ງ ປາ 2 ໂລເຄິ່ງກໍໃຫຍ່ຊ່ຳນີ້ເນາະ. ຖືວ່າໃຫຍ່ແຫຼະ ຄົນ 2 ໂລເຄິ່ງ ມັນບໍ່ສົມກັບແມ່ເລີຍ ແມ່ເປັນນ້ອຍໆໜຶ່ງ. ຕັ້ງຊື່ແລ້ວຕຸກ ຊື່ແນວໃດ? ຮະ? ຊື່ໝາກລຳໄຍຫວາ? ເຮັດໄດ້ ຈະໄປຕັ້ງຊື່ໝາກລຳໄຍບາດນີ້. ໂອ້ຍ ເອົາ ຄ້າຍໆກັນກັບພໍ່ກັບແມ່ໂລດແຫຼະ. ສາວໃໝ່ຫວາ ເອົາແບບໂຄ້ງໆກັນໂລດ. ຖືກແລ້ວບັດນັ້ນ ຊິໄປເອົາລຳໄຍ. ຍັງບໍ່ຮູ້ ຍັງບໍ່ຮູ້ມື້ມາ. ຕຸກ ຟັງແມ່ບອກ ຢ້ານແມ່ນັ້ນກະແມ່ບໍ່ໄດ້ລົງໄປກະພຸ້ນແຫຼະ ບັດມາບ້ານລະແຊັດມາບອກແມ່ແດ່ເດີ ແມ່ຈັ່ງຊິໄດ້ໄປຢ້ຽມເດີລູກເດີ. ຍາກ ແມ່ກະມີແຕ່ວຽກແຕ່ງານ. ມື້ນີ້ເຂົາກະໃຫ້ໄປຫໍ່ເຂົ້າຕົ້ມບຸນແຈກ ຫາກບໍ່ໄປ ວ່າຊິໄປຫາເຈົ້າ ບັດໄປແລ້ວບັດວ່າບໍ່ເຫັນ. ໂອ້ ວານນີ້ກະຄົນຕາຍໄປຊົງຈະການຫາ ອັນແມ່ເຖົ້າອໍເດ້ ໜ່ວຍ 7 ຫາ. ໂອ້ຍ ລາວຢູ່ເຫິງເຕີບແລ້ວ ທາງອັນເຮືອນເຂົາ ອັນນາງ ທາງເຮືອນເຂົາອີຖຳຫັ້ນເດ້. ທາງເຮືອນແມ່ເຖົ້າເບັດຫັ້ນເດ້ ຕາຍມື້ວັນເສົາຫັ້ນ ລາວຕາຍມື້ເຮັດແຈກເຮືອນອັນຄຳໄຊຫັ້ນ ແມ່ກໍໄປເຮັດກິນນະຫັ້ນແຫຼະ ສອງມື້ສາມມື້ໄປເຮັດກິນນະຫັ້ນ ກໍໄດ້ບຸນແຈກ. ຕອນແລງມາກໍພໍດີແມ່ເຖົ້າອໍຕາຍ ແລ້ວກໍເຂົາກໍໄປສົ່ງໄປການວານນີ້ ວານນີ້ບັດມີຜູກແຂນທາງສາສະໜາເຮົາເດ້ ທາງຄຸນພໍ່ຄຸນແມ່ເດ້ ກໍໄປເຮັດກິນໃນວັດອີກ ກໍຜູກແຂນຫັ້ນແລ້ວ ມາໃນຫັ້ນກໍໄປສົ່ງໄປການຕໍ່ເລີຍ. ມື້ນີ້ບຸນແຈກອີກແລ້ວ ເຮົາກໍຕົ້ມອີກແລ້ວ ບໍ່ໄປວ່າເມື່ອຍ. ພຸ້ນແຫຼະ ຖ້າໄປໝໍມື້ອື່ນລະຢ່າ ມື້ອື່ນຈັ່ງຊິໄປໝໍວ່າ. ອ້າວ ຢາກເມືອກໍມາເລີຍ ຢາກມາຫຼິ້ນແລ້ວກໍມາ ໄດ້ເງິນໄດ້ຄຳແລ້ວກໍໄດ້. ເອີ ກິນນົມມາໄດ້ອີກແລ້ວ ຮະ? ກະບີບເອົານົມເຈົ້າແຫຼະມາໃຫ້ລູກກິນຫະ. ເອີ ຄັ້ນຫົວນົມເຈົ້າໃຫ້ມັນອ່ອນຫັ້ນນະລູກ. ເອີ ມັນອອກມາ ມັນກໍບໍ່ໄດ້ຢູ່ກຳໃຜຢູ່ ຄິດວ່າຢ້ານວ່າຢູ່ກຳຢູ່ອັນນັ້ນ ກໍວ່າ ເອີ ຊິທ່ຽວໄປ ນັ້ນແຫຼະ ແມ່ກໍຄິດວ່າມັນອອກມາແລ້ວກໍຊິທ່ຽວໄປດັງຟືນດັງໄຟ ຊິໄປເບິ່ງນຳກັນນັ້ນແຫຼະ. ມັນເປັນວ່າບໍ່ໄດ້ຢູ່ກຳ ເຂົາບໍ່ໄດ້ຢູ່ກຳຢູ່ຫໍ ຈັກກໍວ່າ ແຕ່ ຈັກກໍວ່າມັນຊິລັກສະນະວ່າແບບວ່າ ເຂົາໃຫ້ຢູ່ກຳຢູ່ ແຕ່ວ່າອອກມາແຕ່ໂຮງໝໍແລ້ວ ແບບວ່າໃຫ້ຢູ່ແບບ ໃຫ້ຢູ່ເຢັນກ່ອນ ບໍ່ພາໃຫ້ຢູ່ຮ້ອນແຮງໂລດຫັ້ນນະ ແບບໃຫ້ຢູ່ເບົາໆຫັ້ນນະ. ມັນກະຈະເຫັນລັກສະນະຄົນໄປໄດ້ລູກ ແຕ່ບໍ່ຮູ້ ອັນນີ້ເພິ່ນຍັງນ້ອຍ ແຕ່ໃນບ້ານນີ້ເຂົາໄປໄດ້ລູກ ແບບວ່າເຮົາອາໄສຢູ່ດັງຢູ່ຟືນໄຟ ແບບນ້ຳຮ້ອນກໍກິນ ແຕ່ບໍ່ໃຫ້ກິນຮ້ອນແຮງ ແບບກິນແບບທຳມະດາຫັ້ນນະ ອາບກໍແບບອາບທຳມະດາ ເຂົາບໍ່ໃຫ້ອາບຮ້ອນແຮງ ໄດ້ສີ່ຫ້າມື້ ຫົກມື້ ເຈັດມື້ ຈັ່ງຮ້ອນຂຶ້ນໄປບາດນີ້. ເອີ ແຕ່ອັນນີ້ບໍ່ຮູ້ ແຕ່ອັນນີ້ ເອີ ກໍພໍກ່ອນແຫຼະ ຜູ້ດຽວນີ້ກໍໄດ້ ພາໄປໃສລູກເອີຍ ພໍແຫຼະ. ສັກຢາຄຸມໄວ້ໂລດບາດນີ້ເດີ. ພໍແລ້ວ ບໍ່ພາເອົາ ຖ້າໃຫ້ມັນໃຫຍ່ຈັ່ງເອົາອີກ ຄັນຢາກໄດ້ກໍໄດ້. ພໍ່ແມ່ພີ່ນ້ອງ ສາວນາງກໍຄຸຍນຳລູກເພິ່ນກໍເຫິງເຕີບແລ້ວເນາະ. ເອົ້າ ຊັ້ນຄລິບນີ້ສາວນາງກໍເນາະ ກໍໄດ້ໂທຄຸຍກັບລູກກັບເຕົ້າ ພໍ່ແມ່ພີ່ນ້ອງກໍຖາມວ່າ ລູກເປັນຈັ່ງໃດມາຈັ່ງໃດເນາະ ໄປໂຮງໝໍ ສາວນາງກໍຍ້ອນເງິນຍ້ອນຄຳແຫຼະ ພໍ່ແມ່ພີ່ນ້ອງກໍບໍ່ມີທາງຊິໄປຫາລູກ ສາວນາງກໍໄດ້ໄປຕັດອ້ອຍກໍບໍ່ໄດ້ຕັດອ້ອຍ ກໍໄດ້ໂຮງງານຕາຍວານນີ້ ມື້ນີ້ກໍໄດ້ ສາວນາງກໍວ່າຊິໄປຕັດອ້ອຍ ແລະມື້ອື່ນແຫຼະຊິໄປຢ້ຽມນ້ອງກະຕຸກ ອັນນີ້ໄປແລ້ວ ແລ້ວບໍ່ໄດ້ຕັດ ບໍ່ໄດ້ຕັດ ເລີຍໄປຫານ້ອງກະຕຸກຢູ່ເຮືອນກໍບໍ່ເຫັນ ແລ້ວກໍໂທຫານ້ອງກະແຕ ກໍຖາມຂ່າວເພິ່ນນີ້ແຫຼະ ຍ່າງໄດ້ແລ້ວບໍ່ໄດ້ແລ້ວເພິ່ນວ່າ. ເອົ້າ ສຳລັບຄລິບນີ້ສາວນາງກໍຊິຈົບໄວ້ສ່ຳນີ້ ກໍຖ້າຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ. ສາວນາງກໍຊິໄດ້ໄປຢ້ຽມບໍ່ນ້ອງເພິ່ນຢູ່ໂຮງໝໍກໍຍັງບໍ່ຮູ້ເນາະ ກໍເລື່ອງເງິນເລື່ອງຄຳແຫຼະ ຄັນບໍ່ໄດ້ໄປພຸ້ນ ສາວນາງກໍຊິໄປຢ້ຽມນ້ອງເພິ່ນຢູ່ບ້ານພຸ້ນແຫຼະ ກໍຊິໄປຢ້ຽມໄປຫຼິ້ນນຳລູກນຳເຕົ້າແຫຼະ. ສາວນາງກໍຈັກເຮັດແນວໃດ ຊິໄປເບິ່ງວ່າເພິ່ນບໍ່ຢູ່ໄພບໍ່ ຫຼືວ່າຊິຢູ່ໄພກໍຍັງບໍ່ຮູ້ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກໍຊິຈົບໄວ້ສ່ຳນີ້ ກໍຖ້າຕິດຕາມອີກຄລິບໜ້າ ວ່າໄປທາງໃດມາທາງໃດ ສາວນາງກໍຊິຖ່າຍ ເປັນຈັ່ງໃດ ສາວນາງກໍຊິຖ່າຍອັບເດດໃຫ້ພີ່ໃຫ້ນ້ອງເບິ່ງອີກຄືເກົ່າ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກໍຊິລາໄປແລ້ວ ພໍ່ແມ່ພີ່ນ້ອງ ກໍສະບາຍດີ. ສະບາຍດີແດ່ລູກເອີຍ. ໂດຍ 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 ໂດຍ.